ໝານໆ ເຈົ້າ ຂອບໃຈເດີແມ່ເດີ. ໃຫ້ໄຂມັນ ເດີ. ໂດຍ. ສະບາຍດີ ແລ້ວກໍສະຫວັດດີຕອນເຊົ້າໆເນາະທຸກຄົນເນາະ. ມື້ນີ້ກໍເປັນມື້ວັນຈັນເນາະ ຕອນປະມານ 2 ໂມງນີ້ແຫຼະທຸກຄົນເອີຍ 2 ໂມງເຊົ້າເນາະ. ກ່ອນໄປຕະຫຼາດ ພິມພອນກະຊິໜຶ້ງເຂົ້າປະໄວ້ກ່ອນທຸກຄົນ. ຜັກຂີ້ເຫຼັກເຮົາກະນະທຸກຄົນ ແປຮູບແລ້ວແຫຼະເນາະ ສະແດງວ່າຕົ້ມຈືດແລ້ວທຸກຄົນເອີຍ ສີນ້ຳເນາະ ນີ້. ຜັກຂີ້ເຫຼັກກະທຸກຄົນເອີຍ ກ່ອນຊິມາແປຮູບກະບໍ່ແມ່ນເລື່ອງງ່າຍໆເດ້ ເກັບມາແລ້ວກະຕົ້ມເຢັນນ້ຳ ເຢັນແລ້ວເຢັນອີກຢູ່ຫັ້ນແຫຼະ. ບັດໄປຂາຍ ເພິ່ນວ່າຄືຂາຍແພງແທ້ ເພິ່ນບໍ່ຄິດໄປຕິ ມັນຫຼາຍຂັ້ນຕອນນະທຸກຄົນ. ຂາຍບໍ່ໄດ້ແພງເດ້ຈ້າ ຄັນແພງນະບໍ່ຂາຍເນາະທຸກຄົນເນາະ. ນີ້ທຸກຄົນ ຜັກຂີ້ເຫຼັກຊິແປຮູບແລ້ວຮຽບຮ້ອຍເນາະ. ອັນນີ້ຊິເອົາໄປຂາຍກະຂາຍປັ້ນ 5000 ທຸກຄົນເອີຍ. ນີ້ໜໍ່ໄມ້ເຮົາກະແປຮູບແລ້ວທຸກຄົນເອີຍ. ນີ້ ອ່ອນຄັກເລີຍທຸກຄົນ. ນີ້ ແປຮູບແລ້ວຮຽບຮ້ອຍເນາະ ຈາກທີ່ເປັນດົງກະເປັນໜໍ່. ກ້ວຍ ກ້ວຍເອື້ອຍມາຝາກເນາະ ທາງລາວກໍແປຮູບແລ້ວຮຽບຮ້ອຍນະທຸກຄົນເນາະ ໃບຂາວງາມຈັ້ວເລີຍ. ນີ້ ໝໍ້ນີ້ກໍແປຮູບຮຽບຮ້ອຍ. ໝໍ້ນີ້ນີ້ປົງໃໝ່ທຸກຄົນເອີຍ ປິດເອົາມື້ຄ່ຳຢູ່ມານີ້ເລີຍ ບໍ່ໄດ້ອັດຄລິບວານນີ້ນະ. ໜຶ້ງເຂົ້າກະສຸກແລ້ວ ກຽມເຄື່ອງກະແລ້ວແລ້ວເນາະ. ບາດນີ້ກະຊິໄປຖ້າລົດໄຖຢູ່ທາງເນາະ. ມື້ນີ້ໄປລົດໄຖ ປົກກະຕິນີ້ພິມພອນຊິໄປລົດຈັກ ມື້ນີ້ໄປລົດໄຖທຸກຄົນເອີຍ. ໄປຖ້າຢູ່ທາງລົດພຸ້ນແຫຼະທຸກຄົນເອີຍ. ນີ້ແມ່ຄ້ານ ຕຸງນັງທຸກຄົນເອີຍ ນີ້ ຄ້ອນ ບໍ່ແມ່ນຫາບເນາະ. ນາກ້ວຍ ນາກ້ວຍ. ໄປ ບາດນີ້ທຸກຄົນ ກຳລັງອອກໄປຕະຫຼາດນາກຸຈາດທຸກຄົນເລີຍ. ມາຮອດຕະຫຼາດຮຽບຮ້ອຍແລ້ວທຸກຄົນເອີຍ ຄົນກະໜ້ອຍເດ້ເນາະ. ຮາພີ່ນະຄ່ະ ຮາພີ່ ຄົນໜ້ອຍທຸກຄົນເອີຍ ເພາະວ່າເຂົາເຈົ້າກົນມັນແລ້ວນະ ແຕ່ວ່າ ກວ້າງເດ້ ບ່ອນນັ່ງກະຫຼາຍເດ້. ຕັ້ງນີ້ແຫຼະນະຄ່ະ. ຂອບໃຈນະຄ່ະ. ຂອບໃຈ. ຜັກຂີ້ເຫຼັກ ນີ້ກະປອມ. ໄມ້ຄູ່ກໍໄດ້ຂາຍແລ້ວ ເພິ່ນເອົາເງິນໃຫ້ແລ້ວທຸກຄົນເອີຍ ໝານ ໝານ ໝານ. ໄດ້ຮູບແລ້ວມາແລ້ວເນາະ ແຕ່ລະອັນກໍດີເນາະ. ຫອຍເສື້ອພິມພອນຂາຍມາແລ້ວທຸກຄົນເອີຍ. ສອງບໍ່ງາມໃດ ໄດ້ບໍ່ ເບິ່ງດູ. ນີ້ແລ້ວມາແລ້ວທຸກຄົນເອີຍ ແຕ່ລະອັນກໍດີ ລໍແຕ່ຂາຍເນາະບັດນີ້. ນີ້ເດີເຮີ້ຍ ຖົງ 10,000 ເຮີ້ຍ ມະຂາມປ້ອມນະ. ບໍ່ຫຼຸດແລ້ວເຮີ້ຍເອີຍ. ໂອ້ ເຮັດຫຼາຍແລ້ວເດ້ເຮີ້ຍ. ຫ້າ ຫົກ ແປດ ແປດ ຖົງດຽວເດີ 7,000. ຫຼຸດ 5,000 ອ້າວ ຫຼຸດ 5,000 ອ້າວ ເຮັດຫຼາຍແລ້ວແມ່ເອີຍ. ເຮົາເຮັດຫຼາຍໄດ້ແລ້ວ ຫຼຸດແລ້ວຫັ້ນຕິ ບໍ່ແມ່ນບໍ່ຫຼຸດຈັກດີ ເຮົາກໍບໍ່ໄດ້ກິນເຂົ້າຄຳດຽວດອກ ເຮົາກໍໄດ້ຫຼຸດແລ້ວຫັ້ນກໍດີ. ບັດແລ້ວເຮົາເສ 5,000 ນັ້ນນະ ພໍໄດ້ຊື້ອັນນັ້ນອັນນີ້ໃຫ້ຫຼານນີ້ ຂະໜົມໃຫ້ຫຼານນີ້. ສີ່ກະສີ່ຊັ້ນນະ. ຫຼຸດໃຫ້ເພິ່ນແດ່ທຸກຄົນເອີຍ ຫຼຸດໃຫ້ເພິ່ນ 6,000. ໄດ້ແລ້ວ ມັນໆ ຂອບໃຈເດີແມ່ເດີ. ໂດຍ ເພິ່ນເຮີປ້າອິນຂາຍເຮີ ໄວ້ຫັ້ນລະ ແລ້ວຈະເອົາ ເຮີເຈົ້າໄວ້ຖອນເຂົາ ຄ່ອຍໄປຊື້ອີກກ່ອນ ໝົດບໍ່ໝົດກໍໄປຊື້ບັດນີ້. ເຮີອາດ ເອົາເຮີແຕ່ງໄດ້ເຄິ່ງໂລເຮີ້ຍ ເອີ ເອົາເຄິ່ງໜຶ່ງເຮີ້ຍເອີຍ. ນີ້ ຂາຍໄດ້ແລ້ວກໍຊື້ທຸກຄົນເລີຍ ຂອບໃຈ. ຂາຍໄດ້ແລ້ວກໍຊື້ທຸກຄົນເອີຍ. ໃນຜົງເທົ່າໃດ? 5,000 ເນາະ. ຜັກສະຫຼັດງາມໆ. ເອົາສາມຜົງນະທຸກຄົນ. ມາຊື້ຜັກນຳເພິ່ນນະທຸກຄົນເນາະ. ອັນນີ້ກໍດີ ຂາຍໄດ້ແລ້ວກໍຊື້ໃຫ້ເລີຍແຫຼະ. ຜັກຍາມນີ້ມັນມີ ຍາມແດດຮ້ອນ ມັນຍັງຈະແສງເນາະ. ຊື້ມາເຮົາເສຍເລີຍສອງມັດ ກຳໄລແໝ່ ແມ່ຊື້ຫ້າຜົງ ຊື້ມັດ ກຳໄລຈິງໆ. ອັນນີ້ກໍຊິເປັນທາງໃນຕະຫຼາດນະທຸກຄົນເນາະ. ສະນຸຍ ແຟບສາມແຈ່ວໃນຖົງເທົ່າໃດ? ບໍ່ສະນຸຍ ແຟບສາມແຈ່ວຖົງເທົ່າໃດ? ເອີ ແຟບອັນນີ້ 90 90 ເນາະ. ອີຊີເດ? ນີ້ 80 ບໍ່ປ້າ? 80 90 90. ເອົາແອັກແທັກດີກວ່າ. ໂດຍ ໄດ້ແລ້ວກໍຊື້ເນາະທຸກຄົນ ເຮັດໄດ້ແລ້ວ ຫາໄດ້ກໍຊື້ເນາະ ຫາເພື່ອຈ່າຍ. ອັນນັ້ນ ທາງນັ້ນຊິເປັນທາງນອກຕະຫຼາດທຸກຄົນເລີຍ ບ່ອນທີ່ວ່າພາກັນນັ່ງຂາຍເນາະ. ເອື້ອຍຂາຍ ລາວຂາຍໃຫ້ຂ້ອຍແລ້ວທຸກຄົນ. ດຽວນີ້ໄປຍ່າງຂາຍແລ້ວ ຄືເພິ່ນຂາຍເຮີເນາະ. ຍັງບໍ່ໝົດບໍ່ຫອຍຄູ່ນະແມ່? ຂາຍເຄິ່ງກະໝົດແລ້ວທຸກຄົນເອີຍ ຍັງສອງອັນສາມອັນເນາະ ຍັງຜັກຂີ້ສົ້ມກັບດອກແຄລາວທຸກຄົນເອີຍ. ບັດນີ້ພິມພອນກະຊິໄດ້ເມືອແລ້ວທຸກຄົນ ຄົນໃນຕະຫຼາດກະນະ ແລ່ນໄປຫຼາຍແລ້ວທຸກຄົນເອີຍ. ບັດນີ້ກະຊິໄດ້ເມືອແລ້ວທຸກຄົນເອີຍ. ເຄື່ອງຂາຍເຮົາກະຍັງບໍ່ຫຼາຍປານໃດເນາະ. ຄົນກະເບົາບາງໄປຫຼາຍແລ້ວທຸກຄົນເອີຍ. ລົດກະຊິຈອດຢູ່ຟາກທາງຟາກນັ້ນທຸກຄົນເອີຍ. ນະ ເອື້ອຍໄພລະຍ່າງໄປກ່ອນລະ ພີ້ເອື້ອຍໄພ. ລົດເປັນທີ່ຮຽບຮ້ອຍນະທຸກຄົນເນາະ. ບັດນີ້ເອື້ອຍໄພລາວກະຊິໄປໃນເມືອງພຸ້ນແຫຼະ ໄປໃນສະຫວັນພຸ້ນແຫຼະທຸກຄົນ. ພິມພອນກະຊິໄດ້ຕິດລົດເມືອຄົນດຽວ. ແຕ່ຕະຫຼາດກະເຫິງເຕີບແລ້ວເນາະ ຄືຮອດປ້ຳນີ້ກະລົດຈັກສ່ຽວກັນນະທຸກຄົນເນາະ. ມີເດັກນ້ອຍຜູ້ໜຶ່ງ ແຕ່ວ່າບໍ່ເຈັບປານໃດ ເຈັບຫຼັງຫູໜ້ອຍໜຶ່ງ ຄືວ່າ ທາງກະຂີ້ຝຸ່ນແຮງທຸກຄົນ ເວລາລົດກາຍກະຫັນຈືດບໍ່ຈະໄດ້ພຸ້ນແຫຼະເນາະ. ຄືໄດ້ໝໍນະເຈີ. ລຸງຕຸງນັງເດີທຸກຄົນເອີຍ. ປ້າອິນໄປສະຫວັນແລ້ວ ໄປຫາລູກສາວລະ. ອີລຸງຕຸງນັງມາເລີຍທຸກຄົນເອີຍ. ໜັກເທົ່າເຄິ່ງ. ຈະເຂັມມາເພີກສານກະບຸງປະອາເຮີນະ ອີພໍ່ວ່າ ເຮົາວ່າອີເບະຍັງບໍ່ກ້າພາຍໄປຕະຫຼາດແລ້ວວ່າ ເຮົາໃສ່ເຄິ່ງໄດ້ລະເອົາເຮົາ. ມາຮອດເຮືອນເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ເບິ່ງແດ່ວ່າຂາຍໄດ້ກະຊື້ໝົດ ມີແຕ່ແນວຊື້ ອັນເຫຼືອກະເຍີະເນາະ ຄັນບໍ່ຫາບໍ່ໄດ້ເງິນຊື້ເພິ່ນນະ. ອັນນີ້ຂອງໂປດແຫຼະ ອັນນີ້ນະ. ມາຮອດນີ້ພິມພອນກະຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ສະບາຍດີ ແລະກະສະຫວັດດີໝົດສູ່ຜູ້ສູ່ຄົນ.